ເດືອນເມສາປີ 2025 ວິຊາການຂະແໜງກະສິກຳ ແລະ ປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ແລະ ນະຄອນຫຼວງວຽງຈັນ ຮ່ວມກັບຄະນະຊ່ຽວຊານດ້ານກະສິກຳແຂວງກວາງຊີ ປະເທດຈີນ ໄດ້ຢ້ຽມຢາມ ແລະ ຕິດຕາມການເກັບກ່ຽວຜົນຜະລິດເຂົ້ານາແຊງໃນພື້ນທີ່ກະສິກຳອິນຊີ ເຊິ່ງມີເນື້ອທີ່ 15 ເຮັກຕາ ຢູ່ບ້ານໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ, ເຊິ່ງເປັນໜຶ່ງໃນພື້ນທີ່ຕົວແບບພາຍໃຕ້ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເປຍລາວ ຈຳກັດ. ທ່ານ ແຊັດ ຄຳນົນ ຜູ້ຈັດການດ້ານກິດຈະການອົງກອນ, ສິ່ງແວດລ້ອມ, ສັງຄົມ ແລະ ການຄຸ້ມຄອງ ບໍລິສັດເບຍລາວ ຈຳກັດ ໄດ້ກ່າວວ່າ, ໂຄງການສົ່ງເສີມການປູກເຂົ້າແບບຍືນຍົງ ໄດ້ດຳເນີນມາເກົ້າລະດູການແລ້ວ, ໂດຍສະເພາະກໍແມ່ນການທົດລອງການປູກເຂົ້າແບບອິນຊີ ທີ່ໄດ້ມາຮອດລະດູການທີສີ່ ເຊິ່ງໄດ້ມີການໃສ່ຝຸ່ນຊີວະພາບຕາມຄຳແນະນຳ ແລະ ສົມທົບກັບກົມວິໄຈດິນ ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບທາງພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ ໄດ້ລົງໄປພື້ນທີ່ເພື່ອເກັບກຳສະມັດຕະພາບຜົນຂອງການຜະລິດເຂົ້າ ແລະ ນຳພາຄະນະຊ່ຽວຊານທາງດ້ານກະສິກຳ ຈາກສາທາລະນະລັດປະຊາຊົນຈີນ ລົງພື້ນທີ່ເພື່ອສົ່ງເສີມລະບົບນິເວດການກະສິກຳໃຫ້ສົມດຸນ. ການລົງພື້ນທີ່ໃນຄັ້ງນີ້ແມ່ນເພື່ອເປັນການຖອດຖອນບົດຮຽນທາງດ້ານກະສິກຳອິນຊີ ແລະ ຕິດຕາມຄວາມຄືບໜ້າໃນການພັດທະນາສາຍພັນເຂົ້າ ເພື່ອເພີ່ມຄຸນນະພາບ ແລະ ປະລິມານຜົນຜະລິດໃນໄລຍະຍາວ. ວ່າມື້ນີ້ເປັນມື້ດີສົມຄວນທີ່ວ່າພວກເຮົາໄດ້ມີແຂກຈາກທາງກົມວິໄຈດິນ ແລ້ວກະພະແນກຄຸ້ມຄອງ ພະແນກກະສິກຳປ່າໄມ້ຂອງພວກເຮົານີ້ ຂະແໜງພັດທະນາທີ່ດິນມາຮ່ວມນຳເນາະ ໃນການເກັບສະມັດຕະພາບແດ່ ໃນເວລາດຽວກັນ. ພ້ອມດຽວກັນນີ້ພວກເຮົາກະມີແຂກມາແຕ່ປະເທດຈີນ ທີ່ຮັບຜິດຊອບກ່ຽວກັບວິໄຈດິນ ແລະກະແນວພັນເຂົ້າພ້ອມເນາະ. ເພິ່ນກະມາຕິດຕາມ ມາລົງມາຢາມເປັນເທື່ອທີສອງແລ້ວວ່າ ການປູກເຂົ້າອໍແກນິກຂອງເຮົາມັນເປັນແນວໃດ ແລະ ເພິ່ນກະຍັງເບິ່ງທ່າແຮງໃນການຮ່ວມມືກັນວ່າຊິປັບປຸງຈັ່ງໃດຕື່ມເນາະ ຊິຊ່ວຍເຫຼືອທາງດ້ານເຕັກນິກອັນໃດຕື່ມໃນການພັດທະນາເຂົ້າອໍແກນິກຂອງພວກເຮົານີ້ນະ. ຖືວ່າເຂົ້າຂອງພວກເຮົານີ້ ລະດູການນີ້ກໍຖືວ່າງາມຂຶ້ນຫຼາຍສົມຄວນເນາະ. ຖ້າວ່າລະດູແລ້ວນີ້ໄດ້ 15 ໂຕນທັງໝົດ ກໍອາດຈະເປັນຜົນກະທົບຈາກໄພນ້ຳຖ້ວມແດ່ ແຕ່ວ່າປະເມີນແລ້ວກໍຄ່ອນຂ້າງວ່າມີຄວາມດົກໜາດີ ແລ້ວກໍບວກກັບເນື້ອທີ່ຂອງພວກເຮົາແມ່ນໄດ້ຂະຫຍາຍອອກເຕັມທີ່ຈົນຮອດ 15 ເຮັກຕາ ຄາດວ່າບໍ່ແມ່ນ 15 ໂຕນຄືເກົ່າແລ້ວເດ້ ມັນຈະກາຍເປັນ 30 ປາຍໂຕນເນາະ. ຄາດວ່າໃນລະດູນີ້ຄິດວ່າຈະໄດ້ປະມານນັ້ນ ຫຼືວ່າຫຼາຍກວ່ານັ້ນເປັນເຂົ້າດິບ. ຖ້າວ່າເຂົ້າແຫ້ງຫຼັງຈາກອົບ ພວກເຮົາຈະມີການລາຍງານອີກເທື່ອໜຶ່ງເນາະ. ທ່ານ ໄຊສະຖິດ ສຸລິຍະວົງສາ ຫົວໜ້າສູນວິໄຈດິນ, ພືດ ແລະ ຝຸ່ນ ກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ແລະ ປ່າໄມ້ ໄດ້ກ່າວວ່າ ການນຳພາຊ່ຽວຊານຈາກສະຖາບັນຄົ້ນຄວ້າກະສິກຳແຂວງກວາງຊີ ສາທາລະນະລັດປະຊາຊົນຈີນ ມາຢ້ຽມຊົມ, ປຶກສາຫາລືໃນການຮ່ວມມື ເພື່ອເຮັດໃຫ້ການພັດທະນາກະສິກຳອິນຊີໃຫ້ມີຄວາມຍືນຍົງ, ໄດ້ຜົນຜະລິດຫຼາຍ. ເຫັນໄດ້ວ່າບໍລິສັດເບຍລາວໄດ້ມີແນວຄວາມຄິດລິເລີ່ມທີ່ຜະລິດເຂົ້າອິນຊີໃຫ້ກາຍເປັນສິນຄ້າ. ແມ່ນໄດ້ນຳພາຊ່ຽວຊານຈາກສະຖາບັນຄົ້ນຄວ້າກະສິກຳແຂວງກວາງຊີ ສປ ຈີນເນາະ ເພື່ອມາຢ້ຽມຊົມເນາະ ແລ້ວກະປຶກສາຫາລືເພື່ອຫາວິທີທາງໃນການຮ່ວມມື ເພື່ອເຮັດແນວໃດທີ່ຈະພັດທະນາກະສິກຳອິນຊີເນາະ ໃຫ້ມັນມີຄວາມຍືນຍົງເນາະ ໂດຍສະເພາະກໍແມ່ນການປູກເຂົ້າແບບອິນຊີນີ້ແຫຼະເນາະ ເຮັດແນວໃດໃຫ້ມັນມີຄວາມຍືນຍົງເນາະ ໃຫ້ມັນໄດ້ຜົນຜະລິດຫຼາຍ ກຸ້ມກິນ ຫຼືວ່າອາດຈະສາມາດສົ່ງອອກໄປຂາຍຕ່າງປະເທດໄດ້ໃນອະນາຄົດຫັ້ນເນາະ. ແລະ ຈາກມາເບິ່ງນີ້ກໍເຫັນວ່າ ເທື່ອນີ້ກໍເປັນຄັ້ງທີສອງເນາະ ກໍເຫັນວ່າທາງບໍລິສັດເບຍລາວກໍມີແນວຄິດລິເລີ່ມທີ່ດີເນາະ ທີ່ວ່າຊິຜະລິດເຂົ້າອິນຊີເນາະ ເພື່ອເປັນສິນຄ້າຫັ້ນເນາະ. ທ່ານນາງ ລັດສະໝີ ໄຊຊົງເດດ ວິຊາການຂະແໜງຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ ໄດ້ກ່າວວ່າ ການລົງຕິດຕາມການຜະລິດເຂົ້າອິນຊີຂອງບໍລິສັດເບຍລາວມາຕັ້ງແຕ່ເລີ່ມຕົ້ນ ກ່ອນປັກດຳ ໄດ້ລົງວິໄຈດິນ, ຄິດໄລ່ອັດຕາສ່ວນໃສ່ຝຸ່ນ ການເບິ່ງແຍງເຂົ້າ, ເກັບກຳສະມັດຕະພາບກ່ອນກ່ຽວໃນທຸກລະດູການ ເພື່ອເປັນຂໍ້ມູນສະຖິຕິໃນການສົມທຽບການຜະລິດໃນແຕ່ລະປີວ່າໄດ້ຜົນຜະລິດຫຼາຍປານໃດ ເພື່ອແນໃສ່ໃນການປັບປຸງດິນໃຫ້ມີຄຸນນະພາບ ແລະ ເພື່ອເປັນການເຮັດໃຫ້ຜົນຜະລິດທີ່ເພີ່ມຂຶ້ນ. ກ່ອນການຜະລິດແມ່ນພວກເຮົາໄດ້ລົງເກັບກຳຕົວຢ່າງດິນ, ເກັບກຳຕົວຢ່າງດິນເຂົ້າສູນວິໄຈເນາະ, ຫຼັງຈາກນັ້ນເຮົາກໍໄດ້ມາໄລ່ອັດຕາ ກຳນົດອັດຕາຝຸ່ນ, ກຳນົດອັດຕາຝຸ່ນໃສ່ກັບເນື້ອທີ່ເນາະ ຂອງເນື້ອທີ່ນານີ້. ຫຼັງຈາກນັ້ນແມ່ນເຮົາໄດ້ ແຕ່ລະລະດູກ່ອນການຜະລິດແມ່ນພວກເຮົາໄດ້ລົງເກັບກຳຕົວຢ່າງດິນ ແລ້ວກະບາດນີ້ເຮົາມາເຖິງຂັ້ນຕອນເຮົາເກັບກຳສະມັດຕະພາບ. ສະມັດຕະພາບນີ້ເຮົາຕ້ອງໄດ້ເອົາທຸກໆລະດູກ່ອນການເກັບກ່ຽວ ເພາະວ່າສົມທຽບການຜະລິດແຕ່ລະປີວ່າເຂົ້າເຮົາໄດ້ລະດັບໃດເນາະ, ໄດ້ສະມັດຕະພາບຈະໜ້ອຍຫຼືຫຼາຍສ່ຳໃດຫັ້ນນະ. ແມ່ນໂຕນີ້ແມ່ນເຮົາຈຳເປັນຕ້ອງໄດ້ເອົາທຸກລະດູເພື່ອສົມທຽບ ແລ້ວກະເພື່ອປັບປຸງ ແລ້ວກະກຳນົດອັດຕາຝຸ່ນໃສ່ນີ້ ເພາະເຮົາປັບປຸງດິນ, ປັບປຸງດິນແຕ່ລະລະດູ ວ່າມັນຄຸນນະພາບດິນຂອງເຮົາແຕ່ລະລະດູນະ ເຮົາຈະບໍ່ໄດ້ໃສ່ເຄມີຊີວະພາບ, ເຮົາຈະໃສ່ແຕ່ຊີວະພາບເດ້ເນາະ ວ່າມັນຢູ່ໃນລະດັບໃດ. ລົງຊຸກຍູ້ສົ່ງເສີມກ່ຽວກັບການເຂົ້າອິນຊີຂອງບໍລິສັດເບຍລາວນີ້ ຕັ້ງແຕ່ເລີ່ມຕົ້ນພຸ້ນແຫຼະ. ກ່ອນການຜະລິດແມ່ນພວກເຮົາໄດ້ລົງເກັບກຳຕົວຢ່າງດິນ, ເກັບກຳຕົວຢ່າງດິນເຂົ້າສູນວິໄຈເນາະ, ຫຼັງຈາກນັ້ນເຮົາກໍໄດ້ມາໄລ່ອັດຕາ ກຳນົດອັດຕາຝຸ່ນ, ກຳນົດອັດຕາຝຸ່ນໃສ່ກັບເນື້ອທີ່ເນາະ ຂອງເນື້ອທີ່ນານີ້. ຫຼັງຈາກນັ້ນແມ່ນເຮົາໄດ້ ແຕ່ລະລະດູກ່ອນການຜະລິດແມ່ນພວກເຮົາໄດ້ລົງເກັບກຳຕົວຢ່າງດິນ ແລ້ວກະບາດນີ້ເຮົາມາເຖິງຂັ້ນຕອນເຮົາເກັບກຳສະມັດຕະພາບ. ສະມັດຕະພາບນີ້ເຮົາຕ້ອງໄດ້ເອົາທຸກໆລະດູກ່ອນການເກັບກ່ຽວ ເພາະວ່າສົມທຽບການຜະລິດແຕ່ລະປີວ່າເຂົ້າເຮົາໄດ້ລະດັບໃດເນາະ, ໄດ້ສະມັດຕະພາບຈະໜ້ອຍຫຼືຫຼາຍສ່ຳໃດຫັ້ນນະ. ແມ່ນໂຕນີ້ແມ່ນເຮົາຈຳເປັນຕ້ອງໄດ້ເອົາທຸກລະດູເພື່ອສົມທຽບ ແລ້ວກະເພື່ອປັບປຸງ ແລ້ວກະກຳນົດອັດຕາຝຸ່ນໃສ່ນີ້ ເພາະເຮົາປັບປຸງດິນ, ປັບປຸງດິນແຕ່ລະລະດູ ວ່າມັນຄຸນນະພາບດິນຂອງເຮົາແຕ່ລະລະດູນະ ເຮົາຈະບໍ່ໄດ້ໃສ່ເຄມີຊີວະພາບ, ເຮົາຈະໃສ່ແຕ່ຊີວະພາບເດ້ເນາະ ວ່າມັນຢູ່ໃນລະດັບໃດ. ໂຄງການສົ່ງເສີມການປູກເຂົ້າແບບຍືນຍົງ ບໍລິສັດເບຍລາວຈຳກັດ ຖືເປັນໜຶ່ງໃນແນວທາງການດຳເນີນທຸລະກິດຄວບຄູ່ກັບຄວາມຮັບຜິດຊອບຕໍ່ຊຸມຊົນ ແລະ ສິ່ງແວດລ້ອມ ທີ່ເນັ້ນໃສ່ການປັບປຸງດິນຄືນ, ສ້າງໃຫ້ເກີດຄວາມຫຼາກຫຼາຍຂອງຊີວະນານາພັນໃນທົ່ງນາ, ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ, ສ້າງອາຊີບ ແລະ ສ້າງລາຍໄດ້ທີ່ໝັ້ນຄົງໃຫ້ກັບກຸ່ມຊາວນາ, ພ້ອມທັງຊຸກຍູ້ການພັດທະນາພາກກະສິກຳແບບຍືນຍົງໃຫ້ໄປເຖິງລະດັບມະຫາພາກຫຼາຍຂຶ້ນ.